ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານມາແຈກສູດວິທີເຮັດເຄັກກ້ວຍຫອມສູດງ່າຍໆ. ເຮົາພຽງແຕ່ໃຊ້ໝໍ້ຂ້າງ ບໍ່ຈຳເປັນຕ້ອງໃຊ້ເຕົາອົບ ພີ່ນ້ອງເອີຍ. ຫຼັກໆກໍຈະມີກ້ວຍຫອມສອງໜ່ວຍ ໝາກກ້ວຍນະ ແລ້ວກໍຈະມີແປ້ງ white flour ຫຼືວ່າ all purpose ແປ້ງສາລີວ່າຊັ້ນຊະ. ຄັນຖ້າວ່າພວກເຈົ້າບໍ່ມີແປ້ງສາລີ ພວກເຈົ້າສາມາດໃຊ້ແປ້ງແພນເຄັກນີ້ໄດ້ເດີ. ແລ້ວກໍຈະມີໄຂ່ໜຶ່ງໜ່ວຍ, ມີຜົງຟູ, ມີ cinnamon powder, ມີນ້ຳຕານແດງ, ຈະມີນ້ຳຕານແດງ, ນ້ຳມັນພືດ, ນົມຂຸ້ນຫວານ, ມີເກືອ. ແລ້ວອັນນີ້ແມ່ບ້ານຈະໃຊ້ແກ່ນຕາເວັນ ແລ້ວກໍເປັນເຊີຣີອົບແຫ້ງ. ພວກເຈົ້າມີອັນເຄື່ອງອົບແຫ້ງແບບໃດກໍໃຊ້ໄດ້ເດີ. ເຄື່ອງປະກອບທັງໝົດແມ່ບ້ານຈະຂຽນໄວ້ເທິງຄລິບຄືເກົ່າ. ທຳອິດເຮົາກໍຈະມາຕີໄຂ່ໃຫ້ມັນລະອຽດດີວ່າຊັ້ນຊະ, ໄຂ່ໜຶ່ງຟອງ. ຫຼັງຈາກຕີໄຂ່ລະອຽດດີແລ້ວ ເຮົາກໍຈະເອົານົມ 2% milk ຫັ້ນນະ, ນົມທຳມະດາໃສ່ ແລ້ວກໍເກືອ. ອັນນີ້ຈະເປັນນົມຂຸ້ນຫວານ. ຖ້າວ່າພີ່ນ້ອງມັກຫວານ ພວກເຈົ້າສາມາດຕື່ມໄດ້ເດີ, ແຕ່ວ່າສູດນີ້ຮັບຮອງວ່າຈະພໍດີ ເພີເຟັກ, ແມ່ບ້ານຄອນເຟີມ ຈະບໍ່ຫວານ ຈະພໍດີເປັນແປມໆຫັ້ນນະ. ຫຼັງຈາກນັ້ນເຮົາກໍຄົນໃຫ້ມັນລະອຽດດີ. ຂັ້ນຕອນຕໍ່ມາເຮົາກໍຈະໃສ່ແປ້ງສາລີ, ຜົງຟູ, ແລ້ວກໍນ້ຳມັນ cooking oil ຫຼືວ່ານ້ຳມັນພືດ. ນ້ຳມັນພືດມັນຈະຊ່ວຍໃຫ້ທີ່ວ່າແປ້ງເຮົາ ຫຼືວ່າຂະໜົມເຮົາອອກມາມັນນຸ້ມ ມັນບໍ່ແຫ້ງກະແດ້ງຫັ້ນນະ. ຫຼັງຈາກນັ້ນເຮົາກໍຄົນໄປຄົນມາ ຄົນມາຄົນໄປ. ຂັ້ນຕອນຕໍ່ມາຈະໃສ່ cinnamon powder ຫຼືວ່າພວກເຈົ້າຈະໃສ່ວານິລາ ກິ່ນວານິລາກໍໄດ້ເດີ, ແຕ່ວ່າສະເພາະແມ່ບ້ານຂ້ອຍມັກຜົງ cinnamon powder ນີ້ ມັນຈະຊ່ວຍໃຫ້ຫອມຫັ້ນນະ, ເຮັດໃຫ້ຫອມເຄັກເຮົາອອກມາ. ຫຼັງຈາກນັ້ນເຮົາກໍໃສ່ເຄື່ອງ. ຫຼັງຈາກນັ້ນແມ່ບ້ານຈະໃສ່ແກ່ນໝາກຕາເວັນ ແກ່ນເຊີຣີ. ຄັນຖ້າວ່າພວກເຈົ້າມີແກ່ນໝາກອຶ ຫຼືວ່າໝາກແອັບໂປ້ແຫ້ງ, ມີແກ່ນແບບໃດກໍໃສ່ແບບນັ້ນໄດ້ນະ, ມັນເປັນແບບວ່າເຄັກລາຊະພືດລວມມິກວ່າຊັ້ນຊະ. ຫຼັງຈາກຄົນລະອຽດລຽບຮ້ອຍແລ້ວ ເຮົາກໍຈະເອົາພັກໄວ້ໜ້ອຍໜຶ່ງ. ແລ້ວຂັ້ນຕອນຕໍ່ມາເຮົາຈະມາຕັດໝາກກ້ວຍ. ໝາກກ້ວຍນີ້ເອົາສຸກໆໜ້ອຍໜຶ່ງເດີ. ຜູ້ໃດມັກຫວານກໍສາມາດຕື່ມໜ່ວຍໜຶ່ງໄດ້ ເປັນສາມໜ່ວຍຫັ້ນນະ, ແຕ່ອັນນີ້ແຕ່ແມ່ບ້ານໃຊ້ສອງໜ່ວຍ. ເຮົາຈະມາຜ່າເຄິ່ງແບບນີ້. ເຮົາຈະມາຕັດເຄິ່ງຫັ້ນນະ ແລ້ວກໍຜ່າເຄິ່ງອີກເປັນໜ່ວຍໜຶ່ງ, ມັນກໍຈະໄດ້ເປັນສີ່ປ່ຽງນີ້ ຈະປະມານນີ້. ຫຼັງຈາກນັ້ນເຮົາກໍມາປອກເອົາເປືອກອອກ. ສູດນີ້ຮັບຮອງວ່າງ່າຍ ແລະກໍແຊບ, ແມ່ບ້ານຄອນເຟີມ ພີ່ນ້ອງເອີຍ. ແລ້ວຂັ້ນຕອນຕໍ່ມາເຮົາກໍຈະມາຕັ້ງໝໍ້ຂ້າງ, ເຫັນບໍ່? ພຽງແຕ່ມີໝໍ້ຂ້າງເທົ່ານັ້ນ, ໃຊ້ໄຟອ່ອນໆເດີ. ແລ້ວກໍຈະໃຊ້ເນີຍນີ້ໜຶ່ງບ່ວງຫັ້ນນະ, ເນີຍຈືດ ຫຼືວ່າເນີຍເຄັມກໍໄດ້ເດີ. ເຮົາກໍຈະມາລະລາຍເນີຍນີ້. ແລ້ວຂັ້ນຕອນຕໍ່ມາ ອັນນີ້ຈະເປັນນ້ຳຕານແດງໜຶ່ງບ່ວງ. ເຮົາກໍໂຮຍໄປໂຮຍມາ ໂຮຍມາໂຮຍໄປ. ນ້ຳຕານແດງນີ້ມັນຈະຊ່ວຍເຮັດໃຫ້ໜ້າຂະໜົມເຮົາ ໜ້າເຄັກອອກມາມັນງາມ ພີ່ນ້ອງ. ຫຼັງຈາກນັ້ນເຮົາກໍມາລຽງ ຫຼືວ່າມາຮຽງໝາກກ້ວຍນີ້ ເຮັດເປັນແປດຕ່ອນແບບນີ້ນະ. ບາງຄັ້ງຂ້ອຍຢາກເວົ້າຫຍັງ ຂ້ອຍກໍເວົ້າບໍ່ອອກ ພີ່ນ້ອງ. ຢ່າຊາແມ່ບ້ານເດີ. ດຽວເຮົາກໍມາລຽງໃຫ້ມັນງາມແບບນີ້. ແລ້ວຂັ້ນຕອນຕໍ່ມາແມ່ບ້ານຈະໃສ່ອັນເຄື່ອງແຫ້ງນີ້ອີກ ແບບວ່າໝາກໄມ້ອົບແຫ້ງນີ້ອີກໜ້ອຍໜຶ່ງ ເພື່ອໜ້າຕາເພິ່ນອອກມາມັນຈະສີສັນງົດງາມຫັ້ນນະ. ຫຼັງຈາກນັ້ນເຮົາກໍມາເທແຜ່ນເຄັກເຮົານີ້ໃສ່ ກໍຄົນໜ້ານີ້ນະ ໃຫ້ມັນລະອຽດດີ ໃຫ້ມັນງາມວ່າຊັ້ນຊະ. ເຫັນບໍ່? ຈະປະມານນີ້. ແລ້ວເຮົາກໍຈະເອົາຝາປິດໄວ້ ຈະອົບປະມານ 15 ນາທີເດີພີ່ນ້ອງ. ແລ້ວມາເບິ່ງກັນອີກເນາະ. 15 ນາທີຜ່ານໄປ ຂະໜົມເຄັກກ້ວຍຫອມກໍຖືວ່າມັນຈະຟູພອງຂຶ້ນຄັກຫັ້ນນະ. ບາດນີ້ເຮົາຈະໃຊ້ອັນຈານນີ້ນະ ມາເທີນຫັ້ນນະ ມາເທີນ ຫຼືວ່າມາປີ້ນມັນ ປີ້ນທາງໜ້າມັນຂຶ້ນ ແລ້ວກະເອົາທາງຫຼັງນີ້ປ່ຽນ ແບບນີ້ເຮົາຈະອົບໄປອີກປະມານ 5 ນາທີ, ລວມທັງໝົດແລ້ວກໍຈະເປັນ 20 ນາທີ ພີ່ນ້ອງເອີຍ. ແລ້ວກໍປິດຝາໄວ້ປະມານ 5 ນາທີ ແລ້ວມາເບິ່ງກັນອີກເນາະ. ຫຼັງຈາກ 5 ນາທີຜ່ານໄປ ໜ້າຕາເຄັກກ້ວຍຫອມແມ່ບ້ານກໍຖືວ່າສຸກດີ. ບາດນີ້ເຮົາກໍໄປໃສ່ຈານພ້ອມເສີບ ພີ່ນ້ອງເອີຍ. ບໍ່ໄດ້ຍາກໄດ້ຊາ ສູດນີ້ ເຫັນບໍ່ ແປ້ງເພິ່ນກໍຈະນຸ້ມ ແບບວ່າຈະຟູຈະນຸ້ມ ຫອມຫວຍໆ. ບາດນີ້ເຮົາກໍຈະມາຕັດກັນເລີຍ. ເຫັນບໍ່ ເຮັດອັນເຄັກກ້ວຍຫອມສູດນີ້ ຮັບຮອງວ່າງ່າຍ ງ່າຍ ງ່າຍອີ່ຫຼີອະຫຼໍ ແລ້ວກໍແມ່ບ້ານຮັບປະກັນວ່າ ພວກເຈົ້າຜູ້ໃດເອົາໄປເຮັດກໍເປັນວ່າຊັ້ນຊະ. ມັນ ມັນບໍ່ໄດ້ຍາກໄດ້ຊາໃດ໋ ເຮົາບໍ່ຈຳເປັນຕ້ອງມີເຕົາອົບເຕົາຫຍັງຫັ້ນນະ ເຫັນບໍ່? ມັນຈະຟູຈະງາມແບບນີ້. ແມ່ບ້ານກໍຕ້ອງຂໍອະໄພອີກ ພີ່ນ້ອງ ຂ້ອຍເປັນຫວັດແຮງ ເປັນອາເລີຈີຫັ້ນນະ. ບາດນີ້ກໍມາຊີມກັນເລີຍ. ສູດນີ້ມັນຈະດີສຳລັບຜູ້ທີ່ບໍ່ມັກກິນຫວານເນາະ. ຄັນຖ້າພວກເຈົ້າມັກຫວານ ຕື່ມນ້ຳຕານໄດ້ເດີ້. ແຕ່ວ່າປະລິມານທີ່ແມ່ບ້ານບອກມາຂ້າງເທິງນີ້ນະ ຈະພໍດີເລີຍ ຈະບໍ່ຫວານ. ແຊບຄັກແຊບແນ່ ແລ້ວກໍຫອມໝາກກ້ວຍ ຫອມຊິນນາມອນ ວ່າຊັ້ນຊະ. ພີ່ນ້ອງລອງເອົາສູດນີ້ໄປເຮັດກິນເບິ່ງເດີ້ ເຮັດກິນດີ ເຮັດຂາຍໄດ້ເງິນ ແລ້ວກະທັງແຊບອີກ ແລ້ວກະບໍ່ໄດ້ຍາກໄດ້ຊາ ວ່າຊັ້ນຊະ. ໂອເຄ ໄປກ່ອນເດີ້.